ສະບາຍດີທຸກຄົນ ສະບາຍດີຍາມແລງໆເດີ. ມື້ນີ້ຫັ້ນນະ ກິກມາລົງທົ່ງອອກຫາອັນຜັກກັບເອື້ອຍອູ້ເນາະ ເພາະວ່າອັນກິກໄປຈາກໂຮງຮຽນມາ ແລ້ວເອື້ອຍອູ້ຫັ້ນມາຫາກິກຢູ່ເຮືອນ. ໂອ້ຕາຍ ຊົງຜົມນີ້ກະໄດ້ ສະຜົມຫາກະມາ. ເອື້ອຍອູ້ມາຫາກິກຢູ່ເຮືອນ ແຕ່ວ່າບໍ່ຮູ້ວ່າເອື້ອຍອູ້ພາກິກມາເກັບຜັກຫຍັງ. ເອື້ອຍອູ້ພາກິກມານີ້ນະ ກະບໍ່ຮູ້ວ່າມາເກັບຜັກອັນໃດ ແຖວນີ້ກິກບໍ່ເຄີຍມາຊ້ຳຕິເບາະ. ແລ້ວກະຄືຟັງຈາກສຽງກິກແມ ສຽງແຕກບ່າວ. ບໍ່ແມ່ນເດີ ເປັນໄຂ້. ໄປມາເບິ່ງວ່າເອື້ອຍອູ້ຊິພາກິກໄປເກັບຜັກຫຍັງ. ນີ້ທຸກຄົນ ນີ້ກໍຄືທາງມານະຄະ ໄມ່ຮູ້ວ່າຈະເກັບຜັກອະໄລ ແລ້ວວ່າມີຜັກນອກວ່າຊັ້ນ ຜັກນອກງາມ. ຕາເວັນພວມຊິຕົກດິນ ນົກກະໂບຍບິນສູງລົງ. ເອົາເອື້ອຍອູ້ ບາດເຮົາຊິເອົາລົດຂຶ້ນກະຊິເອົາຂຶ້ນໄດ້ຫວາ? ເອື້ອຍອູ້ສູງກໍ ເບິ່ງແມ່ ບັກສູງໆ. ຄົນເອື້ອຍອູ້ ເອື້ອຍອູ້ເວົ້າໄປກະບໍ່ໄດ້ຍິນດອກ. ເອື້ອຍອູ້ເວົ້າໄປໄກກະບໍ່ໄດ້ຍິນດອກ ໄມເຮົາພີ້. ຕາຍ ເນົ່າຄັກ. ຮະ? ຊຳຊຸງຫວາ? ຊຳຊຸງເຈອັນນັ້ນເນາະ. ແບັດມັນເສື່ອມແລ້ວ. ປ້າ ທຸກຄົນເບິ່ງຕາເວັນກຳລັງຊິຕົກ. ຜູ້ຂັນຄໍກະລະ ຕັ້ງແຕ່ເຊົ້າເຂົ້າຍັງບໍ່ຕົກທ້ອງເລີຍ ບໍ່ທັນກິນ. ໄປອັນສະໂມສອນແຕ່ເຊົ້າລະ ຕອນແລງມາບໍ່ມີອັນຈະກິນ ກະເລີຍໄປໂຮງຮຽນກິນຂະໜົມແທນ. ໄປເກັບອັນໃດນີ້ເອື້ອຍອູ້? ເອີ ຜັກນອກຊ້າງ ລະກະທາງນີ້ແມ່ນຜັກບ່ອນໜາມກະຫຼາຍ. ໄປເບິ່ງກັນ. ທາງໄປ ເອີ ເສຍສຸຂະພາບ. ແຖວນີ້ແຫຼະເນາະ ຜັກນອກເດ້ ໄດ້ເຫັນແລ້ວ. ໂອ້ ຄັນຊອກໝວກກະບໍ່ເຫັນ ເຮົາກະບໍ່ມີໝວກໃສ່ ຫົວຄົນຈັກກອກ. ເອີ ໂອ້ ບໍ່ມີຄົນມາເກັບມັນ ມັນຄືຊິບໍ່ອອກ. ຫຼາຍຄົນຖາມຫາຜັກສະອອນ ຜັກສະອອນ ເຂົາກະເລີຍໃຊ້ເບິ່ງດຽວນີ້ ຜັກສະອອນນີ້. ເອື້ອຍອູ້ຊວນເຮັດທຸລະກິດໃໝ່ທຸກຄົນ ເຮັດສົ້ມຜັກກຸ້ມເພິ່ນວ່າ. ມັນບໍ່ງາມດອກ ແບບວ່າຄົນເຂົາບໍ່ຄ່ອຍນິຍົມມາກິນມັນແລ້ວ. ມີຄົນມາດອກ ນອກຈາກງົວກັບຄວາຍນີ້. ເອີ ມີຄົນມາໃສ່ກັບໜູກໍ. ເອີ ອູ້ ໂອ້ຍ ອູ້ ມີຄົນມາໃສ່ກັບໜູຫຼາຍຂະໜາດ. ເອີ ເປັນໂພງເປັນໂພງຢູ່. ເອີ ກະງາມຢູ່. ແຮງເປັນເດ້ທຸກຄົນ ຜັກນອກຊ້າງ ຊິເປັນຄືຜັກນອກອັນນັ້ນເລີຍ ແຕ່ວ່າມັນຊິໃຫຍ່ກ່ອນ. ເອີ ອູ້ ເຂົາເອົາໃບມັນຖິ້ມລະກິນອັນກົກມັນແມ່ນບໍ່? ເດ້ ແບບນີ້ ຕອນກິກຍັງນ້ອຍຫັ້ນ ກິກມານັ່ງຫຼົກອັນນີ້ນີ້ແຫຼະ ແຕ່ວ່າຕອນນີ້ຫັ້ນບໍ່ໄດ້ມາ ເພາະວ່າເຂົາເຈົ້າໃຫຍ່ເບິດແລ້ວ. ອ້າວ ທຸກຄົນ ເຫັນລະ ຊິໄປເຮັດເປົາຕົກຢູ່ໃສ? ຊອກເປົາ ໂອ້ ຕົກຢູ່ ຂີ້ເຮັດເປົາຕົກ. ເອົາເປົາມານຳ ໄປເດ້. ໄດ້ສອງຍອດ ແຕ່ວ່າບໍ່ເອົາດອກ ຖ່າຍຮູບກ່ອນ. ເມື່ອຍແລ້ວທຸກຄົນ ໄປເກັບຜັກນຳອູ້ ບໍ່ຮູ້ວ່າຊິໄດ້ຜັກຫຍັງ ມາເບິ່ງກັນ. ສະໄໝນັ້ນນະເອື້ອຍອູ້ ເຮົາມາອັນ ເອົາອັນ ມາລັກໝາກແຕງເຂົາຢູ່ ຫຼັງໂຮງຮຽນກໍເນາະ ຢູ່ແຖວນີ້ເນາະ ພີ້ແຫຼະ ລັກໝາກແຕງເຂົາຢູ່ພີ້ແຫຼະ. ຄົນຕຶບເບິດເລີຍ ບໍ່ຮູ້ວ່າຊິເອົາຫຍັງດີ ບໍ່ມີຫຍັງໃຫ້ເກັບເລີຍ. ເອື້ອຍອູ້ ເອົາອ້ອຍເຂົາຈັກທ່ອນໜຶ່ງບໍ? ສຽງແຫບໆ ກິນອ້ອຍນີ້ ໂອ້ ສຸດຍອດທຸກຄົນ. ໂອ້ຍ ມັນເກັບຜັກບໍ່ໄດ້ເລີຍ ບໍ່ຮູ້ວ່າຊິໄດ້ຜັກຫຍັງແດ່ ເພາະວ່າມັນຕຶບໆ ທຸກຄົນ. ເອື້ອຍອູ້ພາກິກມາປະສົບໄພ ຊິບອກແມ່. ເກັບຜັກ ແຕ່ວ່າຖ້າໃສ່ເກີບໂບກມານີ້ ໜ້າຈະມີຫວັງໄດ້ກິນຢູ່ເນາະ ເອື້ອຍອູ້ເນາະ. ເດ້ ເອົາກະຄັກເດ້ຫັ້ນ. ກຸ້ມ ຊິຂ້າມທາງເດີ. ປິງນ້ຳຫ້ວຍພັດມີໄດ້ໂຕນ້ອຍໆ ແລ້ວບໍ່ເນາະ? ໂອ້ ເມື່ອຍ. ຢູ່ເຮືອນກໍມີກະໂບກຢູ່. ນ້ຳຫຼາຍເນາະ ລອງກັນເດີ ລອງກັນ ລົ້ມເລີຍເວີຍ. ເຮົາບໍ່ໄປນຳເຈົ້າດອກ ເຮົາຢ້ານອີ່ປີ. ຈະໄປໂລດ ຢ້ານອີ່ປີ. ລັກພີ. ເອີ ມີແຕ່ຢູ່ນ້ຳຫ້ວຍພຸ້ນແຫຼະ ພໍດີເອື້ອຍອູ້. ປ້າຈະແມ່ນຫອມ. ເຈົ້າກໍຢ້ານປິງຫວາ? ບໍ່ຢ້ານລະໄປກ່ອນໂລດ. ເອື້ອຍອູ້ໄປລະ ກິກບໍ່ກ້າໄປ ຢ້ານປິງຄັນຮຸນແຮງເລີຍ. ໃຫ້ມັນຈັບເອື້ອຍອູ້ກໍພໍລະ. ເອື້ອຍອູ້ ເຮົາລົກອັນນີ້ຖ້າເດີ ຜັກນອກຊ້າງນີ້ນະ. ໂອເຄ ຮະ ທຸກຄົນ ເຮົາຈະແຍກໜ້າທີ່ກັນແລ້ວ. ສ່ວນເອື້ອຍອູ້ໄປເກັບຜັກ ເພາະວ່າເອື້ອຍອູ້ຫັ້ນບໍ່ຄ່ອຍຢ້ານອີ່ປິງ ແຕ່ວ່າກິກຫັ້ນຢ້ານອີ່ປິງ ກິກເລີຍບໍ່ໄປ. ແຕ່ວ່າກິກຫັ້ນຊິມານັ່ງລົກຜັກນອກຊ້າງຖ້າເອື້ອຍອູ້ ແຕ່ວ່າເຮົາຊິຊອກບ່ອນໃຫ້ມັນງາມໆກ່ອນ ເພາະວ່າເຮົາເປັນຄົນງາມໆ ເຮົາຕ້ອງເກັບອັນງາມໆ. ຊັ້ນໃດ ເອີ ຢູ່ນີ້ກໍງາມຄືກັນ ແຕ່ວ່າຄວາມງາມຂອງເຮົາທີ່ເຮົາເລືອກຫັ້ນນະ ມັນກໍພັດບໍ່ເຂົ້າຕາເພິ່ນຊີ້ນະ. ອັນນີ້ຫວາ ລົກແນວນີ້ເລີຍຫວາ. ຕ້ອງເອົາແນວໃດວະ? ເກັບຢູ່ທີ່ເກັບແລ້ວກໍມັນຂາດນະທຸກຄົນ. ຊອກບ່ອນອື່ນ ເມື່ອຍນະ ເມື່ອຍແຮງໆແຫຼະ. ເປັນໄຂ້ ຫາເງິນຊື້ໂທລະສັບ ເພາະວ່າກິກເປັນຄອນເທັນຂອງທຸກຄົນເລີຍ. ທຸກຄົນລືມກິກເບິດແລ້ວຕິຫັ້ນ. ເບາະ ທຸກຄົນລືມກິກເບິດແລ້ວຫວາ. ຊິມາເກັບຢູ່ນີ້ບໍ່? ເອີ ທຸກຄົນຊິເຫັນກິກເບິດ. ທຸກຄົນສາມາດນັ່ງມັນໄດ້ເລີຍ ເພາະວ່າມັນຫັ້ນນະ ມັນບໍ່ໄດ້ເປື້ອນ ມັນສະອາດດີ ມັນບໍ່ມີນ້ຳເດ້. ເຈົ້າເກັບ ທຸກຄົນ ເຮົາຕ້ອງເກັບອັນອ່ອນໆເນາະ. ແຕ່ວ່າກິກຫັ້ນບໍ່ກິນມັນເດ້ ກິກບໍ່ກິນມັນຕັ້ງແຕ່ດົນ ເພາະວ່າກິກບໍ່ກິນອັນຂົມໆ. ອີ່ແມ່ນີ້ມັກສຸດຍອດເລີຍ ເພາະວ່າມັນຂົມ. ຕອນທີ່ກິກຍັງຢູ່ປະຖົມຫັ້ນນະ ກິກກັບໝູ່ຫັ້ນຊິມັກມາເກັບນຳກັນລະອັນ ລະ ແບບວ່າ ອັນ ມັນຊິມີຄົນມາເກັບຫຼາຍໆເດ້ ແຕ່ວ່າ ອັນນັ້ນທຸກຄົນ ອັນ ມັນແຊບຕິບໍ່ຍາມນັ້ນນະ ຄົນມາເກັບຫຼາຍແທ້ຫຼາຍວ່າ ຈົນແບບມັນຂຶ້ນບໍ່ທັນກັນເລີຍ. ແຕ່ວ່າມັນພັດງາມ ເພາະວ່າມັນມີຄົນມາເດັດມັນ ແລ້ວມັນແຕກແໜງ. ທຸກຄົນ ກິກຮູ້ສຶກວ່າກິກເປັນໄຂ້ບໍ່ ຂາດຈົນເດີທຸກຄົນເອີຍ. ຄິດບໍ່ຮູ້ວ່າເອົາແລ້ວເອື້ອຍອູ້ຊິກຸມຫຍັງ. ທຸກຄົນ. ເບິ່ງເກາະກ່ອນ. ແຕ່ລະຄົນມາຫຼົກຕໍ່ກັນ. ນີ້ເຂົາຫາກິນເປັນເດີ. ຮ້ອນເນາະ ທຸກຄົນຮ້ອນບໍ່? ອຸ້ຍ ຟືດ. ໃສ່ໝວກກ່ອນເດີ ຢ້ານໄຂ້ຂຶ້ນ ດຽວຊິບໍ່ໄດ້ໄປກວດກາ. ທຸກຄົນ ສຽງມັນດຶງລະໂຄດເພີນເລີຍ. ມາທຸກຄົນ ກິກຊິໃຫ້ທຸກຄົນມາໄດ້ຍິນສຽງດຶງນຳກັນເດີທຸກຄົນ. ກິກຊິໃຫ້ທຸກຄົນຟັງສຽງເດີ ບໍ່ຮູ້ວ່າໄມເພງມັນກະຊິໄດ້ຍິນບໍ່. ນີ້ ກິກມັນຂາດທຸກຄົນ ບໍ່ໄດ້ສຸດກົກມັນຈັກເທື່ອ. ມັນຕ້ອງເຮັດແນວໃດ? ມັນຕ້ອງເຮັດແນວນີ້ບໍ່? ເດ້ ເຫັນບໍ່? ກົກມັນຍັງຢູ່ພີ້ຈົນເຕັມ. ເຮົາຕ້ອງປືດມັນຂຶ້ນ ເຮົາເຖິງຈະໄດ້ກົກມັນ. ເຫັນບໍ່ທຸກຄົນ? ເອົາ ອັນນີ້ກົກຫຍ້າ ໄວ້ຫຍ້າ ນີ້. ນີ້ ອູ້ ໄດ້ແບບນີ້ນະ ຄັກນະ ແບບນີ້. ຕອນຍັງນ້ອຍນີ້ມາເກັບເອົາຄວາມມ່ວນຊື່ໆເດ້ ເມືອເຮືອນກໍບໍ່ກິນຄືເກົ່າ. ແມ່ຈົນບໍ່ມີອັນແນວຊິເຮັດໃຫ້ກິນເລີຍ ຄວາມວ່າເອົາໄປດຸໄປດັນ ແລ້ວຈົນໄດ້ປ່ອຍຖິ້ມໃຫ້ມັນເນົ່າມັນແຫ້ວ. ມາເກັບຜັກນີ້ ໂອ້ ບຶດໜຶ່ງມາ ບຶດໜຶ່ງມາເດ້ ປານຕະຫຼາດພຸ້ນແຫຼະ ມາເກັບຜັກຕອນສະໄໝຍັງນ້ອຍນະ. ຕອນນີ້ນີ້ມັນເລີ່ມງຽບລະ ເຂົາເຈົ້າໃຫຍ່ເບິດລະ ເຈົ້າບໍ່ເຂົ້າປ່າລະ ຍັງແຕ່ກຸກກິກນີ້ແຫຼະ ເລ່ລ່ອນຖ່າຍຄລິບໃຫ້ທຸກຄົນເບິ່ງ. ແຕ່ວ່າຖ້າກິກກັບເອື້ອຍອູ້ບໍ່ມາເກັບນີ້ ບໍ່ມີຄົນມາເກັບອີກໃດ໋. ເຮົາກໍມັກມັນອີກ ມາຫາກິນ ເພາະວ່າເຮົາໂຕມາກັບອັນນີ້ຕອນນັ້ນ. ຕອນຍັງເດັກໆຫັ້ນນະ ເຮົາໂຕມາກັບການຫາກິນ ເຮົາກໍເລີຍລຶ້ງໄງ ລຶ້ງ. ກິກຮູ້ສຶກວ່າກິກແຮງໃຫຍ່ ກິກແຮງຂີ້ດື້ ກິກເວົ້າບໍ່ຟັງຄວາມປານໃດ. ກິກຄົບຮອບ 16 ປີແລ້ວເດ້ ກິກເປັນສາວ 16 ແລ້ວເດ້ ກຳລັງຊິເຂົ້າ 17. ເວົ້າແປັບດຽວກິກກໍຊິໄດ້ໄປທ່ຽວໄທແບບຄົນດຽວ ແບບບໍ່ຕ້ອງຖ້າໃຊ້ຜູ້ປົກຄອງໄປນຳແລ້ວ. 18 ປຶບ ໄປສະຫຼອງຢູ່ໄທເລີຍເນາະທຸກຄົນເນາະ. ທຸກຄົນກໍເບິ່ງກິກຢູ່ບໍ່ຕອນນີ້? ດຶງຜັກໃຫ້ທຸກຄົນເບິ່ງ. ບໍ່ຮູ້ວ່າຊິດຶງອີກດົນສ່ຳໃດຈຶ່ງຊິພໍກິນ. ອີ່ຫຍັງ? ຜັກອີ່ຫຍັງ? ຫຼາຍຫວາ? ເກັບໂລດ. ເອີ ບອກໃຫ້ໄປຊ່ວຍເດ້ ທຸກຄົນ. ໂອ້ຍ ເອີ ເອີ ຢູ່ເທິງຕົ້ນໄມ້. ຫາເອີອູ້ກ່ອນ. ທຸກຄົນ ເອີອູ້ລົງທຶນຄັກສຸດເລີຍ. ໂທລະສັບເອື້ອຍອູ້ເດ. ອັນ 10 ພັນ. ພໍ່ຄ້າບໍ່ຮູ້ລາຄາເຄື່ອງຫວາ? ໂອ້ ໂຕຮັງເຜິ້ງ ຮັງແຕນເລີຍ ນີ້ໄງ ຕົງໜ້າເຮົາ ນີ້ ອອກເບິດລະຕິເບາະ? ຖ້າບໍ່ອອກ ຫົວປູກຫົວໂນເບິດ. ອ້າວ ຊ່ວຍອູ້ຫວາ? ໄປເກັບຢູ່ນີ້ເດ້ເນາະ ເດ້ທຸກຄົນ. ອັນນີ້ແມ່ນຜັກກຸ້ມ ອັນນີ້ແມ່ນຜັກທີ່ສຳລັບການແຊ່ສົ້ມແມ່ນບໍ່ອູ້? ຜັກອັນນີ້ແມ່ນແຊ່ສົ້ມໂດຍສະເພາະເນາະ. ເປັນຫຍັງ? ແມ່ອອໂຕ້ເດີນີ້ເດີທຸກຄົນ. ນີ້ຄືແມ່ອອໂຕ້ເດີທຸກຄົນເດີ. ຮັລໂຫຼ ເຮັດເດີ. ເອົາ ເອື້ອຍອູ້ ຮັງແຕນແທ້ກໍ. ແມ່ອອໂຕ້ ສົ້ມຜັກຂາຍ. ຄິດວ່າຢາກເຮັດສົ້ມຜັກຂາຍ ເຫັນເຂົາເຮັດເລີຍຢາກເຮັດນຳ. ຂາຍໃສ່ ຂາຍອອນລາຍນີ້ຫວາ? ເອົາ ເອື້ອຍອູ້ໄປເຫັນຢູ່ແຕ່ເຊີວ່າເຂົາຂາຍອັນນີ້. ບໍ່ ເຮົາຫາກກະນັ່ງລົງນີ້. ເອົາ ກະເບິ່ງ ດຶງເທື່ອລະເສັ້ນ ມັນຂາດນະ. ປ້າ ເອື້ອຍອູ້ ຈັກປາວເຮົາຈຶ່ງຊິພໍ. ໂອ້ ຄວາມຊ້ຳ. ປ່ຽນຖິ່ນກຳເນີດແລ້ວ ຈັບກະເປົາໄປແລ້ວ. ເອື້ອຍອູ້ ເຮົາວ່າ ອັນນີ້ນີ້ໜ້າຈະແມ່ນພໍ່ຢູ່ນຳສາມມາເຊີເນາະ ລະມານີ້ຕະຫຼອດ. ເອົາຢູ່ກັນ ຮະ? ບໍ່ຮູ້ນຳມັນ ເຫັນມັນຢູ່ຫຼາຍກຸ່ມຢູ່ ບໍ່ຮູ້ວ່າມັນຫຼິ້ນນຳໃຜເລີຍ. ກຸ່ມເຮົາກັບອີປອກ ຕາກັບບໍ່ຫຼິ້ນນຳເຮົາ ຫຼິ້ນນຳຈີພິກຕິ ອີພິກ ອີພິກ. ກ່ອນປ່ຽນເປົ້າໝາຍ ເມື່ອກີ້ເຮົາຢູ່ຟ້ານັ້ນ ແລ້ວເຮົາຂ້າມມາຟ້ານີ້ຊິເກັບຜັກໂນ. ຢູ່ໃກ້ນ້ຳຄິດວ່າຊິງາມເນາະ ບໍ່ມີຊ້ຳເນາະ. ເດ້ທຸກຄົນ ຫ້ວຍ ເຂົາເຈົ້າວ່າຊິເບັດຢູ່ນີ້ແຫຼະ. ຕອນນີ້ກິກກະ ຕອນກິກຍັງນ້ອຍ ກິກກະມາ ຕອນກິກຊ່ອງເປີດຄລິບເດັກນ້ອຍ ຊິເບັດ ບໍ່ໄດ້ຊິຫຼາຍປີແລ້ວ. ນີ້ ເຮົາໄປເມື່ອກີ້ນີ້ຢູ່ຟາກໜຶ່ງເນາະ. ນີ້ຊິເດີເອື້ອຍອູ້ ພໍແຮງຄັກແທ້. ນີ້ ນີ້ເນາະ ນີ້ ນີ້ຜັກນອກທຸກຄົນ ກິກເກັບໄດ້ສ່ຳນີ້ ທ່ານ ນາງເກັບພາເອື້ອຍອູ້ເກັບໄດ້ສ່ຳນີ້ ແລະ ອູ້ຊິພາກິກເກັບຢູ່ນີ້ອີກ. ຮະ ບໍ່ມີນະທຸກຄົນ ຊິເກັບຜັກນອກເດີວ່າຊິໄດ້ຫຼາຍບໍ່. ໄປທຸກຄົນ ຕອນນີ້ກໍຄືເກັບແລ້ວ ແລ້ວເອື້ອຍອູ້ກໍຊິພາເມືອແລ້ວ ກໍຖືວ່າໄດ້ຢູ່ ແຕ່ວ່າກໍຍັງຊິໄປເກັບຢູ່ສວນກິກໃສ່ແດ່ ເພາະວ່າຈຶ່ງມີຜັກຫຼາຍໆຢ່າງ ມັນຈຶ່ງຊິແຊບ. ແລ້ວຕອນນີ້ກິກກຳລັງຊິເມືອແລ້ວທຸກຄົນ. ທຸກຄົນ ຄລິບນີ້ກິກຊິຂໍຕົວລາໄປກ່ອນເດີທຸກຄົນເດີ ເຈີກັນໃນຄລິບວິດີໂອໜ້າວ່າກິກຈະພາພີ່ໆ FC ໄປໃສເດີ. ຝາກທຸກຄົນກົດຕິດຕາມກິກໄວ້ເດີ ກິກຊິອັບຄລິບລົງໃຫ້ທຸກຄົນເບິ່ງຕະຫຼອດ ແລ້ວບັດນີ້ນະ ບໍ່ຫາຍຈາກທຸກຄົນ ແລະ ຄິດຮອດທຸກຄົນ. ແລ້ວຄລິບນີ້ກິກໄປກ່ອນທຸກຄົນ ບາຍບາຍ.